ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ບ່າວບຸນນຳຈະມາ ເອີຍ ອ້າຍບຸນຫຼອດ ຢ່າເປີດຊ່ອງໃສ່ກັນເດ້ ຕື່ນກໍ ພີ່ນ້ອງເອີຍ ໄດ້ຍິນອັນສາວລີເນາະ ວ່າເລື່ອງຄວາມຮັກຂອງອັນບ່າວວາດກັບລູກສາວຈອມໃຈ ພີ່ນ້ອງເອີຍ ໄປຟັງນຳກັນ ແລ້ວກະມື້ນີ້ພີ່ນ້ອງ ມີທາງອ້າຍຄູນເນາະ ບ່າວບຸນນຳໄດ້ມີຂ່າວດີພີ່ນ້ອງ ມີສາວໄທເຮົາສົນໃຈບ່າວຄູນພີ່ນ້ອງເອີຍ ແຕ່ບັນຫາບ່າວຄູນຊິສົນໃຈບໍ່ພີ່ນ້ອງ ຈະເອົາຮູບໃຫ້ເພິ່ນເບິ່ງພີ່ນ້ອງເອີຍເນາະ ໂອ້ ສາວລີ ຫຍັງກໍເມື່ອກີ້ວ່າເລື່ອງອັນ ໄດ້ຍິນຂ່າວອັນ ຫຍັງກໍຄັນອັນອີຈອມມັນຊິເອົາບັກວາດນີ້ບໍ່ເອົາ ເປັນຈັ່ງໃດເກາະ? ອ້າຍ ເອີ ອ້າຍຫັ້ນ ຄືວ່າ ອ້າຍຄູນບໍ່ເອົາ ອີຈອມຫັ້ນ ເອົາກໍບໍ່ເອົາ ບໍ່ເອົາ ມັນເປັນຫຍັງ? ເອົາ ລູກຖ້າອ້າຍຊ່ວຍໜ້າລັກຕີ ເອື້ອຍຊ່ວຍ ແລ້ວບໍ່ເອົາ ເອົາບ່າວວາດເປັນຫຍັງ? ບໍ່ເອົາ ເອົາອັນ ເອົາແຕ່ອີມຸກຫັ້ນ ເອີ ແຕ່ອີຈອມອີໂຕະບໍ່ເອົາ ເອີ ເປັນຫຍັງຫວາ? ອັນເອົາໝົດ ເງິນເອົາມາສົ່ງ ເອີ ເງິນໂຕເຮົາໄປສົ່ງນະເນາະ ເຮົາໄປໃຫ້ປີນັ້ນເດ້ເນາະ ແມ່ນບໍ່? ເອີ ປູເດ້ເນາະ ປູໄປ ເອົາອັນຍ່ຽງໄປໂຕສູງອອກມານົມ ອັນເອົາຢູ່ ໄປເອົາໝູໂຕໜຶ່ງ ເງິນ 200,000 200,000 ສູນ ປາ 200,000 ສູນ ເອົາລະບໍ່ໄດ້ 200,000 ສູນ ແປວ່າ ເຮີ້ຍ ຕິກໄປຊະນະ 200,000 ສູນເດີ ເອີ ອັນເອົາລະ ຍ່ຽງໄປລະ ເຢີສູງມາ ອອກມານົມ ຂີ້ກະເຢີ ນົມກະເຢີ. ອັນເອົາຢູ່ ເງິນກໍບໍ່ໄດ້ແຈກ ຢ່າ ແນວນີ້ເນາະ ຫຼັງຈາກໄດ້ເຮືອນແລ້ວ ອ້າຍຊິເຂົ້າໄປລົມລາວ ຄັນວ່າລາວຢາກໄດ້ເນາະ ລາວຕ້ອງເອົາເງິນມາໃຫ້ນ້ອງເນາະ ແລະ ລາວມາຢູ່ເຮືອນພີ້ເດ້ເນາະ ບໍ່ແມ່ນໃຫ້ຢູ່ປ່າແມ່ນບໍ່? ບໍ່ໄດ້ຢູ່ປ່າ ຢູ່ນີ້ ຄັນເອົາແລ້ວຢູ່ນີ້ ແຂງ ຄືຜູ້ສາວອັນໜຶ່ງ ເອົາຢູ່ແກະ ແລ້ວເປັນເຢີບໍ່ເຢີ ຄ້ານວ່າໄປ ຄ້ານເຮັດພື້ນ ວ່າໄປຊ້ອນນ້ຳແດ່ ແລ້ວມາແລ້ວມາແທງມາຕີ ມາເຕະ ຄັນຢູ່ປ່າເຂົາເຮັດຊັ້ນນັ້ນເນາະ ເຂົາເຮັດຊັ້ນນັ້ນ ໂອ້ ຄັນມັນຢູ່ບ້ານນີ້ແຄ່ນແດ່ເນາະ ມັນມີຕຳຫຼວດເນາະ ຜູ້ໃດແທງຜູ້ຍິງ ຜູ້ໃດຕີຜູ້ຍິງແລ້ວຕຳຫຼວດຈັບເນາະ ຢູ່ປ່ານີ້ບໍ່ມີເນາະຕຳຫຼວດ ບໍ່ ຢູ່ປ່າ ຕີກັນຖິ້ມລະລາຊື່ໆ ໂອ້ ບໍ່ດີເນາະ ປີນີ້ ຄົນໜຶ່ງຜູ້ສາວຄົນໜຶ່ງຕາຍ ປີນີ້ຍັງລູກອີຈອມກັບລູກອີໂຕ ບໍ່ຢາກເອົາຫື ເອີ ຜູ້ໃດແທງຕາຍ? ບ່າວວາດ ບ່າວວາດ ບ່າວເອກ ເອີ ແຕ່ກີ້ນະນີ້ ແຕ່ກີ້ນ້ອງຢູ່ ເອີ ແລ້ວອັນນັ້ນ ອັນນ້ອງຕິກບໍ່ຮູ້ຂ່າວຕິ? ບໍ່ມີຕິ? ມີຕົວະຊິຕິ ແລ້ວແຕ່ກີ້ອັນຜູ້ໃດແທງ? ບັກວາດແທງ ບ່າວວາດ ແທງຜູ້ໃດ? ບ່າວວາດແທງອັນຜູ້ສາວຄົນໄທ ຢູ່ມັນອຸ້ມ ປີກາຍທີ່ແລ້ວ ເອີ ຢູ່ມັນອຸ້ມ ແລ້ວເອົາລົມໄດ້ຜູ້ສາວເອົາມາ ແລ້ວມານອນຫັ້ນ ລຸກຕື່ນແລ້ວເມຍວ່າຄ້ານຕົ້ມເຂົ້າ ແລ້ວເພິ່ນຜົວລຸກຕົ້ມຫັ້ນ ໂອ້ ແທງຕາຍ ແທງແລ້ວເວົ້າຜິດກັນຫັ້ນ ແລ້ວເອົາມີດຍໍຕາຍ ໂອ້ ແລ້ວ ເອີ ແນວນີ້ເນາະ ອັນສາວລີຈຶ່ງເປັນຫ່ວງວ່າ ຄັນເອົາແລ້ວແມ່ນຕ້ອງມາຢູ່ບ້ານເນາະ ບໍ່ໃຫ້ຢູ່ປ່ານະເນາະ ຄັນຢູ່ປ່າແລ້ວມັນບໍ່ເຫັນ ບັດຢ້ານຊິແທງແນວນີ້ນະເນາະ ເອີ ຢ່າ ຄັນໄດ້ເຮືອນແລ້ວເຮົາຊວນກັນສາມຜົວສາມເມຍໄປນຳກັນເນາະ ເອີ ສາມຜົວສາມເມຍ ສາມຜົວສາມເມຍ ສາມຄົນ ສອງຜົວສອງເມຍຫັ້ນ ໄປນຳກັນ ແລ້ວໄປລົມເຂົາເນາະ ໄປລົມລູກສາວ ຄັນຊິເອົາ ນີ້ລູກສາວບໍ່ຢາກເອົາຫື ບໍ່ ແມ່ບໍ່ຢາກເອົາຫື ໂອ້ ອັນນີ້ກໍມີຜູ້ບ່າວບໍ່ອຶດ ເອີ ເນາະ ຈະໄປເອົາຫຍັງຄົນຢູ່ປ່າພຸ້ນເນາະ ຄົນເຖົ້າບໍ່ເຖົ້າເນາະ ເຖົ້າກໍບໍ່ເຖົ້າ ແຄ່ ແລ້ວເອົາເມຍໜຶ່ງຕາຍ ແລ້ວກໍເອົາເມຍໜຶ່ງຕາຍ ແລ້ວກໍເອົາເມຍໜຶ່ງຕາຍ ກັບມາ ມາເອົາອີແພດຫັ້ນ ເອົາອີແພັດຫັ້ນ ອີເຈັນຫັ້ນນີ້ເອົາກ່ອນ. ແກະກ່ອນ ແລ້ວມາວາດຫັ້ນ ມາລົມອີກ ແລ້ວພວກເກົ່າຫັ້ນເຂົາເບິ່ງ ເຂົາແຄດ ເຂົາປະ ເຂົານອນຕາຍແຕ່ຄົນດຽວ. ແຕ່ກີ້ເຂົາເປັນຜົວເມຍກັນ. ເປັນເມຍກັນ ຜົວກັນ. ຢ່າ ບໍ່ ຖ້າເອົາແລ້ວເອົາມັນຂີ້ຄ້ານ ວ່າຊີ້ ຄັນວ່າຊິເອົາແທ້ໆ ຄັນເຂົາຮັກກັນແທ້ໆນະ ໜຶ່ງ ໃຫ້ຊອກເງິນມາໃຫ້ນ້ອງຫັ້ນເນາະ ສອງມາແລ້ວກໍພາກັນຢູ່ພີ້ເນາະ ແລ້ວກໍມັນເຮັດວຽກໄດ້ບັດນີ້ນະ ປູກຜັກປູກໝີ່ ລ້ຽງເປັດລ້ຽງໄກ່ເນາະ ລ້ຽງໄກ່ ໂອ້ ພີ່ນ້ອງເອີຍ ເຂົ້າໃຈອັນຫົວອົກຂອງສາວລີຢູ່ ບໍ່ຢາກໃຫ້ອັນລູກຈອມໄປເອົາບ່າວວາດເນາະ ເພາະວ່າຢູ່ປ່າມັນກໍບໍ່ມີກົດໝາຍ ມັນບໍ່ມີການຄຸ້ມຄອງອີ່ຫຍັງຕ່າງ. ອັນເວົ້າຕົວະ ອັນເວົ້າຈຸໄປ ແມ່ໄປຊອກເບິ່ງ ເບິ່ງບໍ່ເຫັນ ບໍ່ເຫັນມາໝົດ ເບິ່ງບໍ່ເຫັນ ບໍ່ມີ. ບໍ່ມີເດ້ຊະ ມີແລ້ວ ດຽວນີ້ເຫັນແລ້ວ ແລ້ວຢ່າ ດຽວນີ້ເຮົາແລ້ວເຮືອນແລ້ວປຸບເຮົາ ບ່າວເອກຄືໄດ້ຄືກັນ ບ່າວເອກຄືກັນ ບ່າວເອກກໍຫາຍນີ້ ບ່າວເອກຄືກັນ ອັນໄປ ອັນຍົວະເອົາໄປ ລູກສາວກັບລູກບ່າວເຮົາ ອັນເອົາໄປ ບໍ່ຕ້ອງເຮັດ ບໍ່ຕ້ອງຫາຍ ບໍ່ຕ້ອງຕີ. ແລ້ວເບິ່ງລູກສາວລູກບ່າວຫັ້ນວ່າ ໂອ້ ຢາກເຂົ້າກໍ ເຈົ້າອີຈອມຢູ່ແມ່ອີມິດຫັ້ນ ທີ່ແມ່ອີມິດເຮົາຈັ່ງເວົ້າ ບໍ່ເວົ້າລະ ມີນີ້ ມີນີ້ແມ່ຊິມາວ່າຊິມາຊົງ. ຮະ? ມາຊົງອີເຕົ້າອີຈອມ ແທ້ ເບິ່ງ ແທ້ນີ້ ເອົ້າ ເວົ້າຜິດເຮັດຫຍັງ? ແລ້ວດຽວນີ້ອີເຕົ້າອີກະນັ້ນຢູ່ໃສດຽວນີ້? ອີຢູ່ແມ່ອີມິດ ອີເຕົ້າ ເຫັນແລ້ວ ອີເຕົ້າ ອີຢົງ ອີຈອມ ຢູ່ຫັ້ນແມ່ອີມິດ. ມີນີ້ແມ່ຊິມາ ແລ້ວເຫັນແທ້ໆ ນ້ອງກໍເຫັນ ນ້ອງກໍເຫັນ ນ້ອງນອນຢູ່ຄືນໜຶ່ງ. ນອນຢູ່ພຸ້ນ ແລ້ວບັດນີ້ ແລ້ວບັດນີ້ໄປເຫັນໂຈອັນເຂົາ ອັນອີເຕົ້າໂຈອັນແມ່ເຖົ້າມິດຢູ່ໃສ? ອີມິດກໍຢູ່ຫົວນ້ຳຊົງ ມື້ນີ້ກໍຊິຍ່າງມາ. ໂອ້ ແທ້ ແລ້ວເຫັນໝົດສຸຄົນແທ້ ໝົດສຸຄົນແລ້ວ ແລ້ວຢູ່ນຳອີມຸກໄດ້ບໍ່? ອີມຸກບໍ່ເຫັນ ແຕ່ເຫັນແຕ່ເດັກນ້ອຍສາມຄົນຫັ້ນ. ເດັກນ້ອຍສາມຄົນ ແລ້ວບ່າວວາດກໍເຫັນນະ ອີວາດກໍເຫັນ. ເຂົາຢູ່ນຳກັນຫັ້ນ ປຸນຳກັນຫັ້ນ. ບໍ່ຕົວະອ້າຍຕິ? ບໍ່. ໂອ້ ມີເຂົ້າ ມີເຂົ້າກໍເອົາໃຫ້ອີຈອມ ອີເຕົ້າ ອີຢົງ. ຜູ້ໃດ? ແມ່ອີມິດ. ວ່າກູຖອດຫຼານ ວ່າກູຖອດຫຼານແລ້ວນອນມື້ນີ້ ແລ້ວມື້ອື່ນແລ້ວເອົາໝາກຫໍແດ່ໄປໃຫ້ລູກ ລູກອີບຸນນຳ. ສະແດງວ່າ ເອົາໃຫ້ລູກອີບຸນນຳແລ້ວເອົາເງິນໄປຊື້ຂອງກິນປາດຸກ. ອັນນັ້ນ ລີ ລູກຫັ້ນຊິມາມື້ນີ້ມື້ອື່ນນີ້ ແມ່ເຖົ້າມິດອັນໄປນຳໄດ້ແລ້ວວ່າຊັ້ນ. ດີໃຈ ດີໃຈ. ໂອ້ ຂອບໃຈຊັ້ນນະ ມີຂອງຂວັນໃຫ້ທາງອ້າຍຄູນເດີ. ມື້ນີ້ນີ້ເຮົາຈະໄປໝົດທຸກຄົນເນາະ ອີພໍ່ແດ່ ອ້າຍຄູນແດ່ ແລ້ວເອົາເງິນ ຈະເອົາເງິນແລ້ວເຮັດປຸກອັນຕູບບ່ອນໃດມັນແບບວ່າແບບຕ່າງຫາກຕ່າງເລື່ອງນະ. ໄມ້ຊື້ໄປເທິງແລ້ວ ແລ້ວບັດນີ້ມື້ບຸນມາແລ້ວໄປນັ່ງຕູບໃຜຕູບມັນ ແລ້ວເຂົາຊິມາເບິ່ງ ເຂົາມາຖ່າຍຮູບ ເຂົາເອົາເງິນໃຫ້ ເຂົາເອົາຂອງກິນໃຫ້. ບັດນີ້ຂອງຂວັນທີ່ວ່າອ້າຍຄູນເນາະ ທີ່ວ່າດີເດັ່ນ ມີສາວໄທມັກດຽວນີ້ນະເດີ. ຊິຂໍອະນຸຍາດພີ່ນ້ອງເອີຍເນາະ ເອົາຮູບສາວໄທ ທີ່ວ່າເພິ່ນອັນມັກບ່າວຄູນພີ່ນ້ອງເອີຍ. ໃສເນາະ ດຽວກຳລັງຊອກເດີ. ໂອ້ ຢູ່ໃສເນາະ ດຽວເດີ ອັນນຳຊອກເດີ ເພາະວ່າດຽວນີ້ມີອັນຜູ້ສາວຄົນໄທມັກນ້ອງ ແລ້ວເພິ່ນອັນສົ່ງຮູບມານີ້ແຫຼະ. ກຳລັງເລື່ອນເບິ່ງເຟສກ່ອນເດີພີ່ນ້ອງ ແມ່ທາງຝັ່ງໄທເຮົາພີ່ນ້ອງເນາະ. ເພິ່ນວ່າສົ່ງຮູບໃຫ້ບ່າວຄູນເບິ່ງ ວ່າເພິ່ນຊິມັກບໍ່. ພີ່ນ້ອງເອີຍ ກຳລັງຊອກເບິ່ງກ່ອນເນາະ ກຳລັງເລື່ອນເຟສເບິ່ງ. ລໍລຸ້ນພີ່ນ້ອງເອີຍ ນີ້ເຫັນແລ້ວພີ່ນ້ອງເອີຍ. ນີ້ ອັນນີ້ຄືແມ່ໄຊມອນເນາະ ພີ່ນ້ອງເນາະ. ໄຊມາຊອນບໍ ພີ່ນ້ອງເອີຍເນາະ. ນີ້ ອັນນີ້ເນາະ ພີ່ນ້ອງເອີຍ ນີ້ ອັນນີ້ເນາະ ເພິ່ນສົ່ງຮູບມາ ເພິ່ນວ່າມັກບ່າວຄູນແຫຼະ ເພິ່ນວ່ານະ. ແລ້ວໃຫ້ບ່າວຄູນເບິ່ງວ່າຊິມັກບໍ່ເນາະ. ອັນນີ້ໃຫ້ບ່າວຄູນເບິ່ງ ພີ່ນ້ອງເອີຍ. ດຽວນີ້ຜູ້ສາວຄົນໄທເດ້. ນີ້ພີ່ນ້ອງເນາະ ອະນຸຍາດເນາະ ເພາະອີ່ແມ່ເພິ່ນອະນຸຍາດໃຫ້ບ່າວບຸນນຳມັນໄດ້ທຳຄລິບ ພີ່ນ້ອງນີ້. ພີ່ນ້ອງເພິ່ນກໍເພິ່ນວ່າຕະຫຼົກເຮຮານະ ພີ່ນ້ອງ. ນີ້ຜູ້ສາວນີ້ ຜູ້ສາວຄົນໄທ. ຄັນວ່າໃຫ້ບ່າວຄູນ ພີ່ນ້ອງລອງລຸ້ນເບິ່ງວ່າບ່າວຄູນຊິມັກບໍ່ເນາະ. ແມ່ເນາະ ຖືວ່າເບິ່ງ ບັດນີ້ ອັນນີ້ຄົນໄທແທ້ໆເດ້ນ້ອງ. ບ່າວຄູນມັນຊິມັກບໍ່ ເພາະວ່າອີ່ແມ່ເພິ່ນບອກວ່າ ເຮົາເບິ່ງແດ່ ຄັນມັກແລ້ວອີ່ແມ່ຊິມາຢູ່ນຳເດີກໍ. ເອົາ ແກ້ມເບິ່ງເດີ ຊິມັກບໍ່? ໜຶ່ງ ສອງ ສາມ ມັກບໍ່? ອ້າວ ບໍ່ເວົ້າບໍ່ເອີ່ຍຫຍັງ. ແນ່ ງາມກໍນ້ອງ ງາມກໍ ແນ່ ແນ່ ງາມບໍ່? ມັກບໍ່? ອ້າຍບອກບໍ່ງາມ ບໍ່ງາມ. ໂອ້ຍ ແມ່ ໄຂ່ບໍ່ອອກແມ່ເອີຍ. ເອົາ ເບິ່ງ ເອົາຮູບມາຊັ້ນ ເອົາ ອະນຸຍາດ. ໂອ້ໂຫ ອ້າຍບໍ່ງາມ. ເອົາເດີ ເດີ ເອົາ. ໂອ້ຍ ບໍ່ງາມ. ເປັນຈັ່ງໃດ? ເປັນແມ່ໝ້າຍແລ້ວ ເປັນແມ່ໝ້າຍ. ບໍ່ວ່າຈະເດົາຖືກປານນັ້ນ ພີ່ນ້ອງເອີຍ. ເອົາ ເບິ່ງຮູບນີ້ຊະນະ. ເປັນແມ່ໝ້າຍແລ້ວ. ເອົາ ອັນນີ້ ໂອ້ຍ ອ້າຍບໍ່ງາມ ບໍ່ງາມ. ສາວໄທເດ້ ນ້ອງວ່າສາວໄທຜູ້ງາມ. ໂດຍ ອັນນີ້ເດ້ສາວໄທ ແນ່ ເອົາ ພີ່ນ້ອງເອີຍເນາະ ເຫັນບໍ່ ໃສ່ກະໂປງກໍແນ່ ອີ່ໝ້ອຍ ເຫັນບໍ່? ເອົາ ແນ່ ໃສ່ກະໂປງງາມກໍ ບໍ່ ພີ່ນ້ອງເອີຍ ບໍ່ແມ່ນເວົ້າເດີພີ່ນ້ອງ ອັນນີ້ເພາະບ່າວບຸນນຳໄດ້ອະນຸຍາດທາງອີ່ແມ່ເພິ່ນລະເນາະ. ອ້າວ ເບິ່ງດີໆແມ່ຄູນ ງາມກໍ. ງາມ. ໂດຍ ຄົນໄທກໍເອົາ. ນີ້ໆໆ ຄົນໄທເດ້ ຜູ້ງາມກໍນີ້. ໜ້າ ຄົນໄທຜູ້ງາມ. ໂອ້ ງາມບໍ່? ງາມ. ໜ້າ ບອກອ້າຍຄູນເອົາແມ່ ເພິ່ນຊິມາຢູ່ນຳ. ເອົາແມ່. ບ້າ ເບິ່ງເອົາ ເບິ່ງທຽບໜ້າກັນເດີ ມາເດີ ໜ້າ. ປະໂທ ບໍ່ໄດ້ຫຼໍ່ ອັນນີ້ງາມກວ່າ. ເບິ່ງອັນ ເຈົ້າຍັງອວຍຢູ່ ເນາະແທ້. ໜ້າ ງາມໃດ໋ນ້ອງ ໜ້າ ເຫັນບໍ່? ບໍ່ເອົາເດີ ບໍ່ເອົາ. ໂອ້ຍ ອີ່ແມ່ຂາຍບອກແມ່ ໂອ້ ປະຕິເສດເສີຍ. ອັນນີ້ຖືວ່າໄດ້ຮັບອະນຸຍາດຈາກອີ່ແມ່ແລ້ວພີ່ນ້ອງເນາະ ບໍ່ແມ່ນວ່າເອົາຮູບອີ່ແມ່ມາໂລໆເລີຍພີ່ນ້ອງເນາະ. ບ່າວບຸນນຳໄດ້ອະນຸຍາດແລ້ວ ເພາະວ່າເພິ່ນກະແບບວ່າກະຮູ້ແຫຼະພີ່ນ້ອງ ແຕ່ແທ້ຈິງແລ້ວອີ່ແມ່ເພິ່ນກະຕະຫຼົກພີ່ນ້ອງເອີຍເນາະ ຢາກໃຫ້ບ່າວຄູນເລືອກເບິ່ງວ່າຊິມັກບໍ່ພີ່ນ້ອງ ແຕ່ຄັນນັ້ນກະເພິ່ນກະເປັນໄປບໍ່ໄດ້ດອກ ເພິ່ນກະມີຄອບມີຄົວພີ່ນ້ອງ ແຕ່ວ່າຢາກເຮຮານະພີ່ນ້ອງເອີຍເນາະ. ເພິ່ນອະນຸຍາດໃຫ້ໄດ້ພີ່ນ້ອງ. ໂອ້ ບໍ່ງາມແມ່ນບໍ່? ບໍ່ງາມ. ອ້າວ ບັດນີ້ຄັນສາວໄທບໍ່ງາມແລ້ວຊິມັກສາວຊິໃດບັດນີ້? ນ້ອງທີ່ອັນນ້ອງອັນ ມັກທີ່ຜູ້ສາວລະສູງຕິ. ນ້ອງທີ່ລົມເອົາແຕ່ກ່ອນນີ້ ນ້ອງທີ່ອອກໄປອັນຕົວນັ້ນ. ແລ້ວບັດນີ້ສາວໄທງາມສຸດແລ້ວຜູ້ນີ້ນະ ໝົດປະເທດໄທນະງາມສຸດແລ້ວເດ້. ສ່ຳນີ້ລະ ບໍ່ເອົາບໍ່? ບໍ່ເອົາ. ແລ້ວບັດນີ້ປ່ຽນເອົາສາວຫຍັງບັດນີ້? ເອົາຄົນຫຍັງບັດນີ້? ເອົາຄົນລາວບໍ່? ຄົນລາວກໍບໍ່ຢາກໄດ້. ບໍ່ຢາກໄດ້. ແລ້ວຄົນໄທເດ? ຄົນໄທນີ້ກໍ ນີ້ຄົນໄທ ອັນນີ້ນີ້ ໂອ້ ບໍ່ເອົາ. ອັນນີ້ແລ້ວຄົນໄທລະຈຸໜຶ່ງ. ຄົນໄທລະຈຸໜຶ່ງ. ແລ້ວມັນຄົນລະບ່ອນກໍ ຄົນລະບ່ອນ. ໂອ້ ແລ້ວແຕ່ນັ້ນຍັງມັກສາວໄທຢູ່ເນາະ. ມາເດີ ມານີ້ ຈະເອົາຮູບດາລາໃຫ້ເບິ່ງເດີພີ່ນ້ອງເນາະ. ສົມມຸດເດີ ມາເດີ ສົມມຸດຈະເອົາສາວໄທໜ້າຮັກ. ສາວໄທໜ້າຮັກ ເອົາເບິ່ງເດີ ວ່າເບິ່ງພີ່ນ້ອງເອີຍ ຈະເອົາຜູ້ທີ່ບ່າວບຸນນຳວ່າງາມ ເອົາແພນເຄັກຊະເນາະ ແພນເຄັກ. ມັນຊິມັກບໍ່ແພນເຄັກ? ຄັນບໍ່ມັກແພນເຄັກກໍງຶດແຫຼະ. ຜູ້ແນວລົມແຫຼະ ຄັນບໍ່ມັກແພນເຄັກ. ແພນເຄັກ. ປ້າ ຊິມາເຈີມື້ກ່ອນ ໂທ້ໆ ຟັງແລ້ວນີ້. ບໍ່ໃສ່ກໍແພນເຄັກ. ໂອ້ຍ ມີແຕ່ຮູບຄູ່ກັບອັນ ກັບນັ້ນເນາະ. ນີ້ ຕອນນີ້ ນີ້ ອັນນີ້ ຜູ້ນີ້ມັກບໍ່? ມັກບໍ່? ໂອ້ ປາດ ພີ່ນ້ອງເອີຍ ປາດ ເຈົ້າພະຄຸນ ສາລີງາມບໍ່? ງາມ. ໂອ້ ມັກບໍ່ອ້າຍ? ເອີ ຊິເອົານີ້ ຜູ້ນີ້ເອົາ ຜູ້ນີ້ເຫັນບໍ່? ໂອ້ ເດ້ ພຸ້ນເນາະ ແພນເຄັກ ເຄີຍວ່າງາມບໍ່? ງາມບໍ່? ໂອ້ ກໍສຸດກັບແພນເຄັກແລ້ວເນາະ. ໂອ້ ເບິ່ງ ເອົາທຽບໜ້າດູຄືກັນບໍ່? ນ້ອງຈິ ອັນຈິປຸ່ມອັນເທິງໃຫ້ເດີ ອັນຈິໃນໂຕສີຂາວເທິງເດີ ອັນຖ່າຍຮູບ ເອີ ໂຕເທິງ ໂຕເທິງ ເອີ ນີ້ນະ ເອີ ໂຕເທິງ ເອີ ໂອເຄ ເອົາ ເຕີບ ເອົາ ນ້ອງງຽງໜ້າມາຊິເດີ ບໍ່ງຽງຊິເດີ ເອີ ເອີ ນ້ອງຈິຕື່ມ. ໂອເຄ ໂອ້ ແພນເຄັກນີ້ມັກເນາະ. ໂອ້ ອັນນີ້ໄດ້ມັກແທ້ໆແມ່ນບໍ່? ມັກແທ້. ອັນນີ້ເປັນຄົນໄທ ອັນນີ້ຄົນໄທຫຼືຄົນລາວນີ້? ອັນນີ້ຄົນໄທ. ໂອ້ ຊື່ແພນເຄັກເດີ. ໄດ້ເປັນພຽງຝັນເນາະ. ໂອ້ ຄັນແບບນີ້ໄດ້ມັກເນາະ. ໂອ້ ບໍ່ ເຮົາມາຢູ່ກໍຢູ່ ເຮົາໄປຢູ່ນຳກໍໄປແມ່ນບໍ່? ໂອ້ ເຫັນແລ້ວຫ້ອຍຕີນມັນນະ. ຂໍໂທດທາງພີ່ແພນເຄັກຫຼາຍໆເນາະ ຂໍອະນຸຍາດເອົາ ເພາະວ່າເປັນດາລາດັງຢູ່ໃນປະເທດໄທ. ໂອ້ ພໍ່ ບ່າວຄູນມັກແພນເຄັກ ສາວແພນເຄັກຮູ້ແນ່ ຢູ່ດາລາໄທ ຢູ່ໄທນະ. ໂອ້ ເຮົາເລືອກມັກແພນເຄັກ ໄດ້ເຮືອນເລີຍ ຢາກໄດ້ແພນເຄັກມາຢູ່ເຮືອນນຳວ່າຊັ້ນ. ໂອ້ ໂອ້ ພີ່ນ້ອງເອີຍ ອ້າຍ ອັນ ອ້າຍຄູນເບິ່ງຜູ້ຫຼໍ່ຜູ້ງາມ. ໂອ້ ເບິ່ງບັດນີ້ລະກໍບໍ່ຢູ່ປ່າ ຄັນຢູ່ພີ້ລະກໍອັນນັ້ນແຫຼະ ເພິ່ນກໍຊິມາຢູ່ນຳ. ຮູ້ລະ ບ່າວຄູນມັກແພນເຄັກ. ງາມຄືອີນົກ. ເອີ ອັນນີ້ງາມ ປ້າ ງາມຄືອີນົກ ເບິ່ງດູ ເອົາເບິ່ງດູ ເດີ ງາມວ່າຊັ້ນ ຄັນຄືຢູ່ກອງແຄນແດເນາະ ເອີ ຄືຢູ່ກອງແຄນແດເນາະ ງາມໝົດຫັ້ນແຫຼະເນາະວ່າ. ປ້າ ໂທ້ນະ ຂຶ້ນນຳໜຶ່ງໜ້າແດງເລີຍ ປ້າ ພີ່ນ້ອງ ໃຫ້ກວ່າສາວພອນອັນນີ້ ຄືດາລາ. ຜູ້ໃດຮູ້ຈັກສາວພອນ ຍົກມືຂຶ້ນພີ່ນ້ອງເອີຍ. ສາວພອນ ອັນ ຄົນລາວ ຄົນດັງຢູ່ທາງພາກໃຕ້ນະ ຄືພີ່ນ້ອງເອີຍ ຜົມຫຍອງຄືກັນອີກພຸ້ນນະ ຜົມຫຍອງຄືກັນອີກພີ່ນ້ອງເອີຍ. ເອີ ໂອ້ ພີ່ນ້ອງເອີຍ ເລື່ອງລາວເຮົາກະມ່ວນພີ່ນ້ອງເນາະ ມື້ນີ້ເນາະ. ສາວໄທສອງທ່ານເພິ່ນກໍ ສົມມຸດເບິ່ງ ຄົນລາວນີ້ບໍ່ມັກເນາະ. ຄົນລາວກໍບໍ່ມັກ. ເບິ່ງ ຊິເອົາອັນ ງາມກໍ ງາມກໍຢ່າບໍ່ມັກຕິຄົນລາວ. ເບິ່ງ ຊັ້ນຄົນລາວນີ້ຊິເອົາຮູບອັນນີ້ພີ່ນ້ອງເອີຍ ຊິໃຫ້ເບິ່ງ ມັນຊິມັກບໍ່ພີ່ນ້ອງເອີຍ. ດຽວເດີ ບໍ່ນະເອີຍ ເອົານີ້ໃຫ້ພີ່ນ້ອງເອີຍ ນີ້ຮູບຄົນລາວ ແມ່ນບໍ່? ອັນນີ້ຮູບຄົນລາວແມ່ນບໍ່? ຫາເດີ ເດີ ເດີ ບັດນີ້ ຜູ້ນີ້ຊິມັກບໍ່ຮູບຄົນລາວນີ້? ອັນນີ້ຄົນລາວກໍນີ້ນະ ມັກເດີ. ຖ່າຍຮູບນຳໄດ້ບໍ່? ບໍ່ ບໍ່ໄດ້ ພີ່ນ້ອງ ອັນນີ້ຄົນລາວພີ່ນ້ອງ. ໂອ້ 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 ມີແຕ່ຕະຫຼົກເວີຍພີ່ນ້ອງເອີຍ ປ້າເນາະ. ເອີຍ ພີ່ນ້ອງເອີຍ ເວົ້າມາແລ້ວກໍມ່ວນ ມ່ວນກັນພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ຫົວຈົນອັນບໍ່ມີອັນຊິຮຸບແຂ້ວເລີຍມື້ນີ້ນະ. ເອີ ໂອ້ຍ ຕາຍ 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 ພີ່ນ້ອງເອີຍ ແລ້ວກໍມ່ວນກັນໄປນຳກັນແນວນີ້ແຫຼະພີ່ນ້ອງເອີຍເນາະ. ວ່າ ອ້າຍບຸນມີກໍມ່ວນ ມ່ວນ ວ່າ ໂອ້ ໂອ້ ເອົ້າ ໜ້າຍັງເປັນຕຸ່ມຊັ້ນນີ້ ເອີ ໄປຖືກລຳກຽງໄໝ? ອ້າຍກໍໄປຖືກໄປທາງນັ້ນມື້ນະ. ໂອ້ ເຄີຍຂໍກິນແລ້ວເດີ ໄປກຽມ. ເອີ ອ້າຍ ອັນນັ້ນຕັດລຳ ໂອ້ຍ ອ້າຍບໍ່ເລືອກທີ່ມັນແນ່ນອນວ່າ ຖືກແຂນ ຖືກແຂນນີ້ເດ້ ໄປກຽມກິນເຂົ້າ ກິນເຂົ້າ ຕັບໆ ແລ້ວກໍໄປອັນປຸກເຮືອນ ປຸກເຮືອນວ່າຈັ່ງໃດກໍເນາະ ພາສາຕົງເລື່ອງເຮົານະ ປຸກເຮືອນນະ ຄວາມຜູ້ຊາຍນະ ປຸກ ອັນປຸກເຮືອນນະ ເອົາປຸກເຮືອນ ປຸກ ເອີ ແກງ ເອີ ແກງ. ເກືອບຫຼຸດ ເກືອບຫຼຸດເດ້. ຄວາມອາຍລະ ເອີ ກາງ. ອັນນີ້ ເອີ ແກງ. ໂອ້ຍ ມັນກະຮຽນງ່າຍໂພດໂຕນີ້ນະ ເນາະ. ຜິດແກງ. ເອີ ແກງ. ໂອ້ຍ ແທ້ຈິງບໍ່ຮູ້. ເອົ້າ ໂອ້ ແທ້ໆນີ້ ບໍ່ຕົວະອ້າຍຕິ? ບໍ່ຕົວະ. ຕັບ ອັນຜູ້ ຄວາມຜູ້ຊາຍ ເອີ ມັດນີ້ ຜູ້ຊາຍນີ້ ເອີ ຕັບແຕັບ. ເອີ ຕັບແຕັບ. ແລ້ວຜູ້ຍິງ ເອີ ມັດ. ເອີ ແລ້ວ ເອີ ມັດ. ເອີ ຕັບແຕັບ ແລ້ວໄປ ເອີ ແກງ. ແນ່ ກໍສະນັ້ນເນາະ ຫາແກງ. ໂອ້ ມັນກໍຕ່າງກັນໜ້ອຍດຽວ. ເອີ ແກງ. ຮະ ຕັບແຕັບ ແລ້ວ ເອີ ແກງ. ແນ່ ລຸກປັບເລີຍ. ໂອ້ ພີ່ນ້ອງເອີຍ ຄວາມລາວເທິງເຮົາລະ ຄວາມມັນ ພາສາພວກເຮົາລະ ເອີ ກາງ. ໂອ້ ສະຫຼະຜິດໜ້ອຍດຽວນະພີ່ນ້ອງ ໂຕກໍແທ້ອັນດຽວກັນເລີຍ. ເອີ ແກງ ເອີ ກາງ. ເປັນ ໄປ ຕັບແຕັບ. ພີ່ນ້ອງເອີຍເນາະ ໂອ້ ມີແຕ່ອັນເຮຮາ ອັນພາສາຕອງເລື່ອງກັບພາສາອັນຊົນເຜົ່າລູກນະ ຄືກັນ ອັນປຸກເຮືອນນະ ເອີ ແກງ. ຕັ້ງແຕ່ວ່າ ເອີ ກາງ ໜ້ອຍດຽວໜຶ່ງ ຜິດໜ້ອຍດຽວໜຶ່ງ. ໂອ້ ແມ່ນແນວໃດວະ ພາສາອັນນີ້ນະ ຕົວກໍຄືກັນແນ່ເນາະ. ແມ່ນແຫຼະ. ຕິກ ມາ ພາບຸນຫຼອດໄປກິນເຂົ້າໄວ້ ກິນແລ້ວ. ນີ້ບຸນຫຼອດຕິດເວົ້ານຳເລີຍພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ກໍຖືວ່າເຮຮາຕະຫຼົກທີ່ສຸດພີ່ນ້ອງເອີຍ ຖືວ່າມີສີສັນພີ່ນ້ອງເອີຍ ມີພະລັງແຮງສູ້ງານຕໍ່ພີ່ນ້ອງເອີຍ. ເອົາ ຖືວ່າແນວນັ້ນແມ່ນເນາະ. ໂອ້ຍ ຍອມລະ ຂະໜາດບ່າວບຸນນຳນີ້ ຕາຍເກີດ 10 ຊາດກໍບໍ່ມີອັນປັນຍາທີ່ຈະໄດ້ໄປຄຽງຄູ່ກັບແພນເຄັກພີ່ນ້ອງເອີຍເນາະ. ແຕ່ວ່າບ່າວຄູນນີ້ເພິ່ນເປັນຍິງໃນຝັນຂອງເພິ່ນເດ້ພີ່ນ້ອງ ແພນເຄັກ. ຈັ່ງຊັ້ນແຫຼະພີ່ນ້ອງ. ບ່າວຄູນໄປ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.